ະບາຍດີ ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວຄືເກົ່າເດີພີ່ນ້ອງ. ມື້ນີ້ນ້ອງຕ່າຍຊິພາມາຣີວິວບັນຍາກາດຝົນຕົກເນາະ. ມື້ນີ້ຝົນຕົກພີ່ນ້ອງ ບັນຍາກາດເປັນໃຈ ນ້ອງຕ່າຍກໍໄດ້ຖືໂອກາດນີ້ມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງ. ກ່ອນໄປຮັບຊົມ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕ່າຍແດ່ເດີ. ທີ່ຜ່ານມາ FC ກໍຖາມວ່າ ນ້ອງຕ່າຍທຳໄມໄມ່ຖ່າຍເອົາຕົວເອງ ເພາະວ່ານ້ອງຕ່າຍອ້ວນເນາະ ກໍເລີຍບໍ່ໝັ້ນໃຈໃນຕົວເອງພີ່ນ້ອງ. ແຕ່ວ່າຕອນນີ້ນ້ອງຕ່າຍຄືຊິເປັນຄົນໝັ້ນໃຈໃນຕົວເອງເນາະ. ເຖິງຊິອ້ວນກໍບໍ່ເປັນຫຍັງພີ່ນ້ອງ ເພາະວ່າກະຕາມຄຳຮຽກຮ້ອງຂອງ FC ເນາະ. ມື້ນີ້ຝົນຕົກພີ່ນ້ອງ ບັນຍາກາດດີໆ ເພາະວ່າເຂົ້າມັນຂຽວເນາະ. ນີ້ຄືທາງບໍ່ ເຫັນບໍ່ ເຂົາເຈົ້າຂີ່ລົດໄປກໍຈະເຫັນແບບນີ້ນະ. ທາງເນາະ ຝົນມັນຕົກກໍໄດ້ທາງດີ. ນີ້ ມາເບິ່ງທາງນີ້ເອີ ຂຶ້ນມາຊັ້ນສອງກັບບ່າວເອິກເນາະ. ໄປ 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 ບ່າວເອິກ. ນ້ອງຕ່າຍອ້ວນບໍ່ພີ່ນ້ອງ? ຄອມເມັນບອກເລີຍເດີ. ນ້ອງຕ່າຍກໍກຳລັງລົດຫຸ່ນຢູ່ເນາະ ລົດຫຸ່ນເລີຍເດີ. ແຕ່ວ່າມັນບໍ່ລົດ ເຮັດຈັ່ງໃດ? ບັນຍາກາດ ໂອ້ ບັນຍາກາດຢູ່ທ່ານະບ່າວເອິກ. ນີ້ກໍເປັນບ້ານຢູ່ຊັ້ນທີສອງເນາະ. ໄປຫຍັງເອີຍວຸດ? ໄດ້ບໍ່ນະ? ພີ່ ພີ່ ພາໄດ້ບໍ່? ຢູ່ໃກ້ບໍ່ໄດ້ ເພາະວ່າມັນຊິຕົກເນາະ. ໂອ້ ບັນຍາກາດດີຂະໜາດນີ້. ນີ້ ໂອ້ ບັນຍາກາດດີດີ. ໂອ້ ແນມໄປເຫັນແຕ່ທົ່ງໄຮ່ທົ່ງນາເນາະພີ່ນ້ອງ. ຢູ່ກັບທຳມະຊາດນີ້ແຫຼະ ບ້ານເຮົາກໍຄືບ້ານເຮົານີ້ແຫຼະ. ຢູ່ແບບມີຄວາມສຸກເນາະ. ປ້າ ເຫັດກັບແກ້ຄືມາຫຼາຍແທ້ເດ້ພຸ້ນ ຢູ່ໃນໄມ້ໄຜ່ພີ່ນ້ອງເອີຍ. ເຫັດກັບແກ້ພຸ້ນ ແນມໄປທາງນັ້ນກໍຈະເຫັນພູເນາະ ພູບ້ານນ້ຳແທງ ບ້ານຄຳບອນ. ດຽວນ້ອງຕ່າຍຊິພາລົງໄປເບິ່ງເນາະ ຝົນຕົກມື້ນີ້. ນີ້ກໍຄືຝົນເຊົາຕົກແລ້ວເນາະພີ່ນ້ອງ. ນີ້ກໍເປັນບັນຍາກາດຍາມແລງເນາະ. ຊິໄປອັນນັ້ນກັບເອື້ອຍ ໄປເລາະຊື້ແປ້ງນົວ ຝົນມັນຕົກ. ໄປຍ່າງນຳໄປແດ່ ນາງງາມ ນາງງາມເນາະພີ່ນ້ອງ. ໄປເລາະຊື້ແປ້ງນົວ. ນີ້ທ່າຍ່າງໄປ ໄປ ເຈົ້າຊິຂັບບໍ່? ເຈົ້າຊິຖ່າຍບໍ່? ນີ້ເນາະພີ່ນ້ອງ ໂອ້ ບັນຍາກາດດີຂະໜາດ. ໃຫ້ເອື້ອຍສຸກຖືກ້ອງໃຫ້ກໍບໍ່ເປັນຕາພີ່ນ້ອງເອີຍ. ບັນຍາກາດນະ ຝົນຕົກປະມານນີ້. ເອົາ ຖື ຖື ຖືຈັ່ງຊີ້ເດີ. ອນນີ້ກໍເປັນຂາເມືອເນາະພີ່ນ້ອງ ນີ້ ຊິຂ້າມນ້ຳເຊເມືອບ້ານ ເຮືອລຳນັ້ນບໍ່? ບໍ່. ອັນນີ້ເປັນທ່ານາລານເດີ ອັນນີ້ເຂົາເຈົ້າແນວໃສ່ປາເດ້ນີ້ພີ່ນ້ອງ ນີ້ ເຂົາເອີ້ນອີ່ຫຍັງເນາະ ຄາບໍ່ ອີ່ຫຍັງເນາະ ຄາບໍ່ ຫຼືອີ່ຫຍັງ ນີ້ແນວໃສ່ປານີ້ ໂອ້ ບັດຍາມນັ້ນຍໍຂຶ້ນ ໂອ້ຍ ປາຫຼາຍເດ້ນີ້ ນ້ຳຫຼາຍໆ ນ້ຳມາກ ນ້ອງແຕ້ມາແຕ່ຊ່ອຍວຽກນ້າສາວເນາະ ກໍໄດ້ວ່າຊິເມືອ ເຮືອເຂົາເຈົ້າແລ່ນ ບ້າ ນ້ຳຂຶ້ນເດ້ພີ່ນ້ອງ ນ້ຳມາກ. ເອົ້າ ເຂົາເຈົ້າຊິໄປໃສລະບາດນີ້? ໂອ້ ເຂົາໄປເອົາເຮືອພີ່ນ້ອງ ເຮືອໄຫຼ. ເຮືອໄຫຼເດ້ນີ້ພີ່ນ້ອງ ເຮືອເຈົ້າບໍ? ໂອ້ຍ ເຈົ້າຂອງເຮືອພີ່ນ້ອງ ຮັກສາເຮືອ ເຮືອໄຫຼ ໂອ້ ເອົາ ເຮືອແກ່ເຮືອພີ່ນ້ອງ ແກ່ມາເລີຍ. ສຽບດັກໄວ້ ຈະໄດ້ວ່າຕັກຂຶ້ນວ່າຕັກກ່ອນ. ໄດ້ ໂອ້ ນ້ຳຫຼາຍຂະໜາດພີ່ນ້ອງ ນ້ຳຂຶ້ນເດ້ນີ້. ຮະ ອັນໃດຈັກວ່າ ນ້ຳມັນໄຫຼເນາະ ໂອ້ ພີ່ນ້ອງ. ຂ້າມມາທາງນີ້ກໍຊິເປັນບ້ານດອນແກ້ວເນາະ. ກະເຕີຊິລົດຈັກເນາະ. ນີ້ເປັນທາງເມືອບ້ານນະພີ່ນ້ອງ. ນີ້ກໍຈະເປັນທາງເມືອບ້ານນະຈ໊ະ. ອັນນີ້ຈະເປັນບ້ານດອນແກ້ວ ໄປໃສ່ສະໂອນາຕານເນາະ. ກໍຊິປະມານ ແລ້ວນີ້ເຂົາເຈົ້າດຳນາແລ້ວບໍ່ເລີຍພີ່ນ້ອງເອີຍ. ໂອ້ ເຂົ້າກໍງາມໆ. ໂອ້ ເຂົ້າເບືອນີ້ງາມໆ ຂຽວຈຸ່ມ. ໂອ້ ເຂົາເຈົ້ານີ້ ນີ້ເນາະພີ່ນ້ອງ ຕອນນີ້ກໍມາຮອດເຮືອນແລ້ວເນາະ ກໍມາພໍ້ອີ່ແມ່ໜຶ້ງເຂົ້າຢູ່. ນີ້ແຫຼະ ມາແຕ່ເດັ່ນເນາະພີ່ນ້ອງ ມາແຕ່ເດັ່ນນຳນ້າສາວຢູ່ບ້ານນາລາດເນາະ ເພິ່ນໂທໃຫ້ໄປເດັ່ນນຳ ກໍໄດ້ອອກໄປເດັ່ນນຳເພິ່ນ. ຕອນນີ້ກໍມາຮອດຖຽງນາແລ້ວຈ້າ. ນີ້ ໂອ້ ອັນນີ້ເຮັດອັນນີ້ໃໝ່ພີ່ນ້ອງ ເຮັດບ່ອນກິນເຂົ້າໃໝ່ ໂຕະເນາະ. ອັນນີ້ເປັນໂຕະໄມ້ຊຳຊາເດີພີ່ນ້ອງ ອີ່ພໍ່ລາວເດືອຍກໍໄດ້ອັນນັ້ນເອົາມາຕັ້ງໄວ້ນີ້. ນີ້ ບັນຍາກາດຍາມແລງເນາະ ນີ້ກໍໄດ້. ໂອ້ຍ ທົ່ງໄຮ່ທົ່ງນາຂຽວງາມ ກະປູກໍຫຼາຍໆເລີຍພີ່ນ້ອງ. ບັນຍາກາດດີຂະໜາດເດ້. ບັນຍາກາດແບບນີ້ເໝາະສົມກັບການເຮັດຕູບເນາະພີ່ນ້ອງ ແບບວ່າເຮັດບ່ອນນັ່ງຫັ້ນນະ ເຮັດເປັນຖຽງນານ້ອຍກາງທົ່ງນາຫັ້ນນະ ຄືຊິຄັກ. ນ້ອງຕາຍຢາກໄດ້ເດ້ ແບບວ່າເອົາໄມ້ມາກໍ່ ແລ້ວກະເຮັດກາງທົ່ງນາ ແບບວ່າເຮົາຢາກເຮັດອີ່ຫຍັງກະມານັ່ງເຮັດຢູ່ນີ້ເນາະ. ຊິໃຫ້ລອງໃຫ້ບ່າວເອິກເຮັດໃຫ້ ວ່າເພິ່ນຊິເຮັດຫຼືບໍ່ເຮັດ. ນີ້ບັນຍາກາດຍາມມື້ແລງ ສັນກະ ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍຊິຈົບພຽງສ່ຳນີ້ເດີຈ້າ. ພົບກັນໃໝ່ຄລິບໜ້າ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍເດີ. ບາຍບາຍ.